ບາຍດີບັນດາທ່ານທີ່ເຄົາລົບ ແລະ ນັບຖືຢ່າງສູງ. ຂ້າພະເຈົ້າຮູ້ສຶກເປັນກຽດເປັນຢ່າງສູງທີ່ໄດ້ຕາງໜ້າໃຫ້ທາງຄະນະກຳມະການເລືອກຕັ້ງລະດັບຊາດ ມາປະກາດແຈ້ງການເລກທີ 87 ຄລຊ ນະຄອນຫຼວງວຽງຈັນ ລົງວັນທີ 25 ເດືອນ 1 2026 ກ່ຽວກັບລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10. ອີງຕາມມາດຕາ 11 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ສະບັບເລກທີ 58 ສພຊ ລົງວັນທີ 28 ມິຖຸນາ 2024. ອີງຕາມລັດຖະດຳລັດຂອງປະທານປະເທດ ສະບັບເລກທີ 338 ປປທ ລົງວັນທີ 30 ທັນວາ 2025 ວ່າດ້ວຍການປະກາດຈຳນວນຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຜ່ານການຄົ້ນຄວ້າພິຈາລະນາຕົກລົງເຫັນດີຂອງກອງປະຊຸມຄະນະກຳມະການເລືອກຕັ້ງລະດັບຊາດ ຄັ້ງວັນທີ 23 ມັງກອນ 2026 ຄະນະກຳມະການເລືອກຕັ້ງລະດັບຊາດປະກາດແຈ້ງກ່ຽວກັບລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ເຂດເລືອກຕັ້ງຕ່າງໆ ໃນຂອບເຂດທົ່ວປະເທດ ເຊິ່ງປະກອບມີດັ່ງນີ້: ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຈຳນວນຜູ້ສະໝັກ 25 ທ່ານ, ເລືອກເອົາ 19 ທ່ານ. ເຂດເລືອກຕັ້ງທີ 2 ແຂວງຜົ້ງສາລີ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງທີ 4 ແຂວງອຸດົມໄຊ ມີຈຳນວນຜູ້ສະໝັກ 11 ທ່ານ, ເລືອກເອົາແປດທ່ານ. ເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງທີ 6 ແຂວງຫຼວງພະບາງ ມີຈຳນວນຜູ້ສະໝັກ 14 ທ່ານ, ເລືອກເອົາ 10 ທ່ານ. ເຂດເລືອກຕັ້ງທີ 7 ແຂວງໄຊຍະບູລີ ມີຈຳນວນສະໝັກ 13 ທ່ານ, ເລືອກເອົາເກົ້າທ່ານ. ເຂດເລືອກຕັ້ງທີ 8 ແຂວງຫົວພັນ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດທີ 9 ແຂວງຊຽງຂວາງ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງທີ 10 ແຂວງວຽງຈັນ ມີຈຳນວນຜູ້ສະໝັກ 14 ທ່ານ, ເລືອກເອົາ 10 ທ່ານ. ທີ 11 ແຂວງບໍລິຄຳໄຊ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງທີ 12 ແຂວງຄຳມ່ວນ ມີຈຳນວນຜູ້ສະໝັກ 14 ທ່ານ, ເລືອກເອົາ 10 ທ່ານ. ເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ມີຈຳນວນຜູ້ສະໝັກ 28 ທ່ານ, ເລືອກເອົາ 21 ທ່ານ. ເຂດເລືອກຕັ້ງທີ 14 ແຂວງສາລະວັນ ມີຈຳນວນຜູ້ສະໝັກ 14 ທ່ານ, ເລືອກເອົາ 10 ທ່ານ. ເຂດເລືອກຕັ້ງທີ 15 ແຂວງຈຳປາສັກ ມີຈຳນວນຜູ້ສະໝັກ 20 ທ່ານ, ເລືອກເອົາ 15 ທ່ານ. ເຂດເລືອກຕັ້ງທີ 16 ແຂວງເຊກອງ ຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງທີ 17 ແຂວງອັດຕະປື ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງ 18 ແຂວງໄຊສົມບູນ. ຂ້າພະເຈົ້າຂໍອະນຸຍາດແຈ້ງກ່ຽວກັບຄຸນລັກສະນະຂອງຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ມີດັ່ງນີ້: ຜູ້ສະໝັກຮັບເລືອກຕັ້ງທັງໝົດຈຳນວນ 243 ທ່ານ, ເປັນຍິງ 66 ທ່ານ, ເລືອກເອົາ 175 ທ່ານ. ຜູ້ສະໝັກຈາກສູນກາງຈຳນວນ 67 ທ່ານ, ເປັນຍິງ 18 ທ່ານ. ຜູ້ສະໝັກຈາກທ້ອງຖິ່ນຈຳນວນ 176 ທ່ານ, ເປັນຍິງ 48 ທ່ານ. ສະມາຊິກສະພາແຫ່ງຊາດຊຸດທີ 9 ສືບຕໍ່ສະໝັກຈຳນວນ 37 ທ່ານ, ເປັນຍິງ 15 ທ່ານ. ຜູ້ສະໝັກຈາກລັດວິສາຫະກິດຈຳນວນໜຶ່ງທ່ານ. ຜູ້ສະໝັກຈາກທຸລະກິດພາກເອກະຊົນຈຳນວນ 10 ທ່ານ, ຍິງໜຶ່ງທ່ານ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.